ອ່ອນ ແຕ່ວ່າດີສຸດຄືຫຍ້າອ່ອນແຫຼະ ຫຍ້າແກ່ນີ້ມັນບົດກະມຸ່ນຢູ່ ແຕ່ວ່າມັນກໍບໍ່ຢາກຄັກປານໃດເນາະ ສຳລັບການລ້ຽງສັດ. ຫຍ້ານີ້ມັນອາຍຸປະມານວ່າ 2 ເດືອນປາຍຫາ 3 ເດືອນນີ້ຈະມານຳໃຊ້ພໍດີ ພໍດີ ເໝາະສົມກັບການລ້ຽງສັດເນາະ. ສະນັ້ນເຮົາຈະມາປັ່ນ ຫຼືວ່າຕັດເຄື່ອງເລີຍ ເພາະວ່າຕອນນີ້ກໍເວລາເຮົາສວາຍແລ້ວ ມັນຊິບໍ່ທັນເກືອງົວເນາະ. ມາລອງປັ່ນເບິ່ງ. ຖ້າເຮົາລ້ຽງຄວາຍລ້ຽງແຫ້ງໄດ້ເນາະ ຖ້າເຮົາລ້ຽງແຫ້ງເຮົາຈະໃສ່ຫຼາຍໄດ້ເນາະ ຄືເຂົ້າຫຼາຍກໍໄດ້ ເຮົາຈັດໄດ້ເນາະ. ຖ້າເຮົາລ້ຽງແຕ່ຄວາຍນີ້ມັນຈະ ທົ່ວໄປມັນຈະແຂນເນາະ ມັນຕາຍ ໄປມັນຕາຍ ໃຫ້ດຶງອອກ ອັນນີ້ກໍເອົາເສັ້ນຕາ ເວລາຕັດຫຍ້ານີ້ ຕັດປະມານ 3 ນິ້ວເນາະ ປະມານນັ້ນ 3 ນິ້ວ ກຳລັງແຕກຕາດີ. ໃຊ້ຈັກ ລະຫວ່າງການໃຊ້ຈັກກັບໃຊ້ໄດໄຟຟ້າເນາະ.